ພະແນກອຸດສາຫະກຳ ແລະ ການຄ້າແຂວງຫຼວງພະບາງ ໄດ້ຈັດພິທີທຳລາຍສິນຄ້າທີ່ບໍ່ຖືກຕາມລະບຽບ, ສິນຄ້າໝົດອາຍຸ, ສິນຄ້າທີ່ບໍ່ມີຄຸນນະພາບ, ສິນຄ້າອຸດສາຫະກຳ ແລະ ຢາ ເພື່ອປົກປ້ອງຜູ້ບໍລິໂພກ ແລະ ຮັກສາຄວາມເປັນລະບຽບດ້ານການຄ້າພາຍໃນແຂວງ. ພິທີຈັດຂຶ້ນໃນວັນທີ 14 ສິງຫາ 2026 ເຂົ້າຮ່ວມໂດຍທ່ານປະລິນຍາເອກ ສຸລິໄຊ ຫົງສາຄອນ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຫຼວງພະບາງ ພ້ອມດ້ວຍຄະນະພະແນກ, ຕາງໜ້າພະແນກການ, ຫ້ອງການທີ່ກ່ຽວຂ້ອງ ແລະ ບັນດາພາກສ່ວນເຂົ້າຮ່ວມ, ໂດຍປະຕິບັດຕາມພາລະບົດບາດພະແນກອຸດສາຫະກຳ ແລະ ການຄ້າ ໄດ້ຮ່ວມກັບພາກສ່ວນກ່ຽວຂ້ອງລົງກວດກາຮ້ານຄ້າ ແລະ ສະຖານທີ່ຈຳໜ່າຍສິນຄ້າພາຍໃນແຂວງ ເພື່ອກວດກາຄຸນນະພາບ, ອາຍຸການນຳໃຊ້, ແຫຼ່ງກຳເນີດ, ສະຫຼາກສິນຄ້າ ແລະ ການປະຕິບັດຕາມລະບຽບການຄ້າ, ເຊິ່ງຜ່ານການກວດກາສາມາດກວດພົບສິນຄ້າຈຳນວນ 69 ລາຍການ ຈາກຮ້ານຄ້າ 25 ຮ້ານ, ລວມມູນຄ່າ 45 ລ້ານ 7 ໝື່ນກີບ. ໃນນັ້ນປະກອບມີສິນຄ້າປະເພດອາຫານຈຳນວນ 36 ແພັກ, ເຄື່ອງປຸງອາຫານ 40 ລາຍການ, ສິນຄ້າປະເພດເຄື່ອງດື່ມໜຶ່ງລາຍການ, ສິນຄ້າປະເພດອາຫານ 20 ລາຍການ, ເຄື່ອງໃຊ້ຫ້າລາຍການ, ສິນຄ້າອຸດສາຫະກຳສອງລາຍການ, ຈຳນວນ 110 ກິໂລກຣາມ ແລະ ສິນຄ້າຢາຈູດກັນຍຸງສອງຕັບ. ການທຳລາຍສິນຄ້າໃນຄັ້ງນີ້ເປັນການດຳເນີນຕາມລະບຽບການພາຍຫຼັງກວດກາ ແລະ ກັ່ນຕອງຕາມຂັ້ນຕອນ, ໂດຍຈຸດປະສົງບໍ່ໃຫ້ສິນຄ້າທີ່ບໍ່ໄດ້ມາດຕະຖານ ຫຼື ສິນຄ້າໝົດອາຍຸ, ສິນຄ້າທີ່ອາດກະທົບຕໍ່ສຸຂະພາບກັບຄືນໄປຈຳໜ່າຍໃນຕະຫຼາດ. ພ້ອມດຽວກັນນີ້, ທ່ານປະລິນຍາເອກ ສຸລິໄຊ ຫົງສາຄອນ ໄດ້ເນັ້ນໃຫ້ພາກສ່ວນທີ່ກ່ຽວຂ້ອງສືບຕໍ່ເພີ່ມທະວີການກວດກາ ແລະ ຕິດຕາມຕະຫຼາດຢ່າງເປັນປົກກະຕິ, ເອົາໃຈໃສ່ກວດກາສິນຄ້າທີ່ມີຄວາມສ່ຽງ, ສ້າງຄວາມຮູ້ໃຫ້ຜູ້ປະກອບການກ່ຽວກັບລະບຽບການຄ້າ ແລະ ກະຕຸ້ນໃຫ້ຜູ້ຈຳໜ່າຍປະຕິບັດຕາມມາດຕະຖານສິນຄ້າຢ່າງເຄັ່ງຄັດ, ແນະນຳໃຫ້ຜູ້ບໍລິໂພກເອົາໃຈໃສ່ເລືອກຊື້ສິນຄ້າທີ່ມີແຫຼ່ງກຳເນີດຊັດເຈນ, ມີສະຫຼາກຄົບຖ້ວນ, ກວດເບິ່ງວັນໝົດອາຍຸ ແລະ ບໍ່ຊື້ສິນຄ້າທີ່ສົງໄສວ່າບໍ່ໄດ້ມາດຕະຖານ, ເພື່ອຮ່ວມກັນສ້າງຕະຫຼາດທີ່ປອດໄພ ແລະ ເປັນທຳ.